ຂ້າພະເຈົ້າຊື່ ໄພວັນ ເພຍປະລັດ ກະຖືວ່າເປັນນັກອະນຸລັກຜູ້ໜຶ່ງຢູ່ລາວເນາະ. ກະຄວາມຈິງບໍ່ມີຫຼາຍຄົນຢູ່ໃນລາວເຮົາ, ແຕ່ຄວາມຈິງວຽກງານນີ້ແມ່ນຍາກທີ່ສຸດ ເໝືອນກັບທະຫານເນາະ, ແຕ່ວ່າຍ້ອນຄວາມມັກ ຍ້ອນເລື່ອງວຽກງານການອະນຸລັກ ເພາະວ່າຢູ່ໃນລາວເຮົາມັນບໍ່ມີຫຼາຍຄົນ. ສະນັ້ນ ຂ້າພະເຈົ້າແມ່ນຜູ້ໜຶ່ງທີ່ລິເລີ່ມໃນການສ້າງຄົນ ສ້າງນັກອະນຸລັກ ແລ້ວກະຝຶກໃຫ້ທີມງານໃນປ່າສະຫງວນຕ່າງໆ ເລື່ອງການອະນຸລັກ. ໃນລະບົບປ່າສະຫງວນຂອງລາວເຮົານີ້ ເຂົາເອີ້ນວ່າການສ້າງຕັ້ງປ່າສະຫງວນໂດຍເອົາຄົນໄວ້ກັບພື້ນທີ່ເນາະ, ຈະບໍ່ເອົາຄົນອອກຈາກປ່າສະຫງວນ. ແຕ່ວ່າການຈັດສັນເຮົານີ້ຕ້ອງເຮັດແບບວ່າປະຊາຊົນມີສ່ວນຮ່ວມ. ສະນັ້ນ ຫີນນ້ຳໜໍ່ແມ່ນພື້ນທີ່ທຳອິດທີ່ໄດ້ມີການຂຽນແຜນຈັດສັນແບບມີສ່ວນຮ່ວມໃນປີ 2010. ໂອ້ ໂອ້ ແຕ້ມມານີ້ ແຂງແຮງ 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 ແຂງແຮງ. ໄປໃສມານີ້? ໂອ້ຍ ມາທາງປ່າທາງໂນ້ນແຫຼະ. ວ່າ ຂ້ອຍຫັ້ນມາຕິດຕາມເບິ່ງໂຕຂາແດງຫັ້ນນະ. ຕິດຕາມມາບໍ່ມີ ຕາມນີ້ ບໍ່ຕິດຕາມແລ້ວ. ໂອ້ ບໍ່ມີລະ ບໍ່ມີ. ເອົ້າ ແຕ່ກ່ອນຄືບັກຫຼາຍໆ ມັນໄປໃສໝົດ? ຈັກ ເຮົາກໍບໍ່ຈັກເດ້. ໂອ້ ຕາຍ ຈັກມັນໄປທາງໃດ. ມານີ້ເຮົາມາຕິດຕາມນີ້ ຈັກໄປທາງໃດ. ບໍ່ມີ ບໍ່ມີ. ແຕ່ກ່ອນເຮົາໄປສຳຫຼວດນຳກັນຫັ້ນເດ້ ຢູ່ແຖວນີ້ມັນຄືວ່າຍັງມີຢູ່ບໍ່? ຢ້ານມັນປົບເນາະ ຢ້ານມັນຍິນສຽງຈັກສຽງລາງແຫຼະ ມັນຍັງປົບມັນ. ບໍ່ແມ່ນຍິງມັນໝົດບໍ່? ບໍ່ ບໍ່ມີແຫຼະໂຕນີ້ນະ. ບໍ່ ຄົນລາວບໍ່ມາຍິງມັນນະ? ວ່າ ຄົນລາວຕາມນີ້ຍັງ ເຂົາບໍ່ໄປເກີໄດ໋. ວ່າ ບໍ່ມີ ບໍ່ມີໂຕນີ້. ສະລາງເຮົານີ້ຈະເອົາໜ້າຍິງເອົາເນາະ ແມ່ນບໍ່? ໜ້າຍິງ ເຖິງມັນຖືກແລ້ວຖືກ ມັນບໍ່ຖືກແລ້ວມັນບໍ່ຖືກ. ວ່າ ແລ້ວໄດ້ໃສ່ແຮ້ວບໍ່? ບໍ່ ໂຕນີ້ຍອມ. ເຈົ້າ ແຕ່ກ່ອນກໍຄືໃສ່ຢູ່ຕອນທີ່ຂ້ອຍມາເຮັດອັນຣີເສີດຫັ້ນນະ. ໂຕນັ້ນນະ ເຂົາລົບລ້າງແລ້ວໂຕນັ້ນ. ບໍ່ໃສ່ແລ້ວ? ບໍ່. ໂອ້ ຍອມແລ້ວໂຕນັ້ນ ຍອມແລ້ວ. ເຮັດແນວໃດຊິໄດ້ກິນໂຕເຍືອງໂຕຫຍັງ? ຍອມແລ້ວໂຕນັ້ນ ບໍ່ໄດ້ກິນແລ້ວ. ບໍ່ໄດ້ກິນແລ້ວ. ອໍ ກິນຫຍັງຊັ້ນ ຄູ່ມື້ນີ້ກິນຫຍັງ? ກິນໜໍ່ໄມ້ນັ້ນແຫຼະ. ກິນໜໍ່ໄມ້. ກິນໜໍ່ໄມ້ກັບປາ. ຄືວ່າພາກລັດເຂົາກໍເອົາເຂົ້າມາຊ່ວຍຢູ່. ຊ່ວຍຢູ່. ເຮືອນກໍປຸກໃຫ້. ແມ່ນແຫຼະ. ນາກໍດຸດໃຫ້. ເຈົ້າ. ລົດຕຸກຕອກກໍຊື້ໃຫ້. ເຈົ້າ. ດຽວນີ້ຂົວອູ່ກໍເຮັດໃຫ້. ເຈົ້າ. ທາງກໍມີ. ເຈົ້າ. ໂຮງຮຽນກໍມີ. ເຈົ້າ. ໂອ້ ເຮັດແນວໃດຊິຊ່ວຍຕົວເອງໄດ້ ມີຄົບໝົດລະ. ແຕ່ກ່ອນບໍ່ເຄີຍເຮັດນາເດ້ເນາະພວກເຈົ້າ. ບໍ່ເຄີຍເຮັດນາ. ໂອ້ ແຕ່ເຮົາປຶກສາແຕ່ວ່າ ເຈົ້າ ພວກເຈົ້າຢູ່ແນວໃດ? ເອົ້າ ຢູ່ໃນຖ້ຳໃນຮູໃນແນວ ຢູ່ແຕ່ພູແຕ່ຜານີ້ ແນວນີ້ ຢູ່ແຕ່ເຮົາຖາງໄຮ່ແຕ່ງສວນ. ເອົາແຕ່ເຮົາຖາງແລ້ວກໍແລ້ວ. ບໍ່ໄດ້ສັບຕໍ່ຫຸ່ນນັ້ນ. ແລ້ວນອນຢູ່ໃສ? ນອນຕຳຖ້ຳຕຳຮູແລ້ວ. ຖ້ຳຕຳຮູ. ຝົນຕົກ ຢູ່ບ່ອນລະຈັກຄົນ? ໂຢ ລົງໃຜລົງມັນແລ້ວ. ບໍ່ ຫ້າມໃຜຫ້າມມັນໂລດ. ຄົນໂຕນີ້ແລ້ວກະຄອບຄົວໜຶ່ງ ຄົນໂຕນັ້ນຄອບຄົວໜຶ່ງ ຫາ ແຈກກະຈາຍກັນ. ໂອ້ ເຈົ້າກໍເຄີຍເຫັນແລ້ວວ່າ ເຈົ້າໄປ ເຈົ້າເຄີຍເຫັນ. ກໍເຄີຍເຫັນຢູ່ ເຈົ້າກໍ ຕອນນັ້ນເຈົ້າກໍເອົາລູກໄປນອນຢູ່ອັນນັ້ນຫັ້ນເດ້. ອັນນ່າ ມັນຫຍັງເກາະ ປະຕູໂຂງຫັ້ນເດ້. ແມ່ນແລ້ວ ແມ່ນແລ້ວ. ຄົບເຈົ້າ ຕອນນັ້ນອຶດເຂົ້າແມ່ນບໍ່? ແມ່ນແລ້ວ. ມີແຕ່ກິນບຸນກິນຊານໄປເລີຍ. ຄືວ່າຄົບ 3 ເດືອນພຸ້ນນະ ຈຶ່ງລົງມາ. ເຈົ້າ. ວ່າ ດຽວນີ້ແນວໃດກໍຕາມ ພາກລັດເຂົາກໍເບິ່ງກະແຍງເດ້. ເຈົ້າ ເຈົ້າ. ອັນນ່າ ຫັ້ນແຫຼະ ກະແຈກກະຈາຍມັນກະບໍ່ດີ ຢູ່ເປັນກຸ່ມເປັນກ້ອນເນາະ. ກໍຊ່ວຍກັນອະນຸລັກຮັກສາ ກິນຊື່ໆບໍ່ເປັນຫຍັງດອກ ສັດປ່ານະ. ສະແດງບໍ່ຂາຍ ຄັນຂາຍມັນບໍ່ພຽງພໍ. ແຕ່ເຮົາກິນນະກໍໄດ້. ກິນໄດ້ ສັດປ່າອະນຸລັກກິນ ເຂົາວ່າ ຊົນຊາດແຕ່ເຮົານະ. ເຮົາຍິງນານແລ້ວກິນ ບໍ່ໃຫ້ເອົາປືນຍິງແລ້ວວ່າເນາະ. ໄດ້ເນາະ ກິນບໍ່ໝົດດອກ. ແຕ່ວ່າ ນາຍິງແລ້ວ ເອົາຍິງປົກຕົວນີ້ມາບໍ່ຖືກເສ ປືນຍິງຢູ່ ປືນຍິງ ຈະມັນຕີນຜາແລ້ວມັນກໍຖືກ ຄືເຈົ້າວ່າແລ້ວມັນ ແນວໃດກໍຕາມ ສັດນີ້ມັນຢາກໝົດແລ້ວເນາະ ຢາກຫຼຸດລົງຫຼາຍ ໝົດແລ້ວ. ຖ້າບໍ່ຊ່ວຍກັນຮັກສາແທ້ໆນີ້ ກໍຖືວ່າໝົດໄປ ໝົດໄປເນາະ. ກະເຮົາກະໂອກາດດີທີ່ວ່າມີໂຄງການລັດຖະບານເຢຍລະມັນມາຊ່ວຍຫັ້ນນະ. ເຈົ້າ. ເຮົາກະຕ້ອງໄດ້ຮ່ວມມືກັບເພິ່ນ ໂດຍສະເພາະພວກເຈົ້າຫັ້ນແຫຼະ ຄົນຊິຮູ້ປ່າ ຊິໄປຜາແນວໃດ ຂຶ້ນຜາ ຊິໄປນອນໃສ ຊິຢູ່ແນວໃດ ຊິກິນແນວໃດ ພວກເຈົ້າແມ່ນສຳຄັນເດ້. ສະນັ້ນ ເຮົາເຮັດໂຄງການໂຕນີ້ແມ່ນການຮ່ວມມືລະຫວ່າງ ພະນັກງານປ່າສະຫງວນກັບຊາວບ້ານ ເຮັດແນວໃດຊິເຮັດນຳກັນໄດ້. ເຈົ້າ. ຊາວບ້ານຈະເປັນຕົວຫຼັກໃນການ ເຈົ້າ ຄຸ້ມຄອງ. ຖ້າຊາວບ້ານບໍ່ໃຫ້ການຮ່ວມມືນີ້ ເປັນໄປບໍ່ໄດ້ເນາະ. ໂອເຄ ຂອບໃຈຫຼາຍໆ. ຂອບໃຈ ເດີ. ຄັນບໍ່ໄປກໍຂ້ອຍຊິໄປກ່ອນໄດ໋. ຂ້ອຍນັດກັບເຂົາຢູ່ພຸ້ນ. ເດີ. ເຈົ້າ. ໂຊກດີເດີ. ຂອບໃຈ. ທີ່ຖ້ຳໂຕນີ້ນີ້ ຕົວຄຸງມານອນໄດ້ນີ້ໄດ໋. ທີ່ເຫັນເວລາມັນນອນແລ້ວມັນຈະຍ່ຽວລົງສີແດງໆນີ້ແມ່ນຕົວຄຸງ ເອີ້ນວ່າດ່ານຄຸງ. ຕອນເຊົ້າມັນຈະຮ້ອງອູກ ອູກ ແລ້ວມັນກໍອອກຫາກິນ. ມັນຕົວແລ່ນນີ້ນະ ມັນຕົວແລ່ນນີ້ຄືໄມ້. ອັນການສຳຫຼວດສັດປ່ານີ້ ມັນຕ້ອງໄດ້ເບິ່ງວ່າມີສັດໃດໆປີນຂຶ້ນກົກໄມ້ນີ້ ເປັນຫຼາຍແລ່ນ ອອກຫຼາຍໃນລະດູຝົນ ຊ່ວງລະດູຝົນ. ຄວາມຈິງແລ້ວຢູ່ໃນແຕ່ລະເຂດແຕ່ລະບ້ານນີ້ ຖ້າເວົ້າເລື່ອງໄລຍະຍາວ ມັນຕ້ອງເຂົ້າກັບໂຮງຮຽນ ມັນຕ້ອງຝຶກ ຫຼື ປູກຈິດສຳນຶກໃຫ້ນັກຮຽນຫຼາຍກວ່າ. ຈະເຮັດການຕັ້ງແຄ້ມ ຈະເຮັດການແລກປ່ຽນບົດຮຽນລະຫວ່າງໂຮງຮຽນຕໍ່ໂຮງຮຽນບໍ ຈະພາເດັກນ້ອຍໄປເດີນປ່າ ໄປເບິ່ງທຳມະຊາດ ໄປເບິ່ງຕົວຈິງ ແລະ ໃນຫັ້ນເດັກນ້ອຍຈະຊ່ວຍໃນການບອກຜູ້ໃຫຍ່. ແຕ່ຜູ້ໃຫຍ່ກໍຕ້ອງໄດ້ເບິ່ງວ່າຜູ້ບັນຫາຢູ່ໃນແຕ່ລະບ້ານຈະບໍ່ຫຼາຍ ບາງເທື່ອກໍຫ້າຫົກຄົນ ເຈັດຄົນ ທີ່ວ່າລ່າສັດເກັ່ງໆ ຫຼືວ່າເຮັດລັກສະນະນີ້ນະ. ແຕ່ວ່າເຮົາກໍຕ້ອງເບິ່ງວ່າຜູ້ນັ້ນທຸກແທ້ບໍ່ ຜູ້ນີ້ລວຍບໍ່ ຮັ່ງມີບໍ່ ຕ້ອງຕ່າງກັນໃນການໃຊ້ມາດຕະການ ຫຼືວ່າການປູກຈິດສຳນຶກເນາະ. ຄົນຫົວແຂງກໍຕ້ອງເຮັດແນວໜຶ່ງ ຄົນທີ່ທຸກແທ້ໆຄືສະຫຼາງນີ້ ຂ້ອຍຄິດວ່າບໍ່ທັນຮອດຂັ້ນຕອນວ່າຕ້ອງໄດ້ໃຊ້ມາດຕະການ ຕ້ອງໄດ້ສຶກສາອົບຮົມ ຕ້ອງໄດ້ຊ່ວຍເຂົາເຈົ້າ ຕ້ອງສ້າງຄວາມເຂົ້າໃຈກັບເຂົາເຈົ້າຫຼາຍກວ່າ. ຖ້າທຽບໃສ່ຄົນແຖວອື່ນ ຫຼືວ່າຄົນໃນເມືອງມານີ້ ເອົາບາດດຽວນີ້ຫຼາຍກວ່າສະຫຼາງເອົາໝົດປີໄດ໋. ອັນນີ້ແມ່ນຄວນເຮົາຜູ້ທີ່ຈັດສັນແທ້ຕ້ອງໄດ້ວິໄຈບັນຫາໃຫ້ອອກ. ຖ້າບໍ່ດັ່ງນັ້ນ ເຈົ້າຊິພັດທະນາເຂົາເຈົ້າຈົນມີລົດວີໂກ້ກໍຊ່ວຍຫຍັງບໍ່ໄດ້ດອກ ອີ່ຫຼີ. ຖ້າເຈົ້າບໍ່ວິໄຈບັນຫາ ບໍ່ເບິ່ງບັນຫາໃຫ້ອອກ. ສະນັ້ນ ເຮົາຕ້ອງເປັນຄົນທີ່ຄິດເລິກເຖິງບັນຫາມັນ ຈຶ່ງແກ້ແຕ່ລະອັນຕ່າງກັນ. ສະນັ້ນ ໃນການຝຶກຂອງຫີນນ້ຳໜໍ່ນີ້ຈະເປັນຕົວຢ່າງໜຶ່ງ ທີ່ທາງໂຄງການ GIZ ໂຄງການເຢຍລະມັນທີ່ມາຊ່ວຍນີ້ເນາະ ຈະສ້າງຮູບແບບ ເພາະວ່າຢູ່ໃນລາວນີ້ມັນເວົ້າເລື່ອງການມີສ່ວນຮ່ວມຂອງປະຊາຊົນເປັນຫຼັກ. ເພາະວ່າຫຍັງ? ເພາະວ່າງົບປະມານເຮົາບໍ່ຫຼາຍ ພະນັກງານເຮົາບໍ່ຫຼາຍ ເຮົາຈະເພີ່ມຄົນເປັນ 100 200 ຄືກັບຕ່າງປະເທດບໍ່ໄດ້. ເຂົາມາບໍ່ໃຫ້ອັນປະຊາຊົນຕັດໄມ້ທຳລາຍປ່າ. ເທີໄປ ເທີບໍ່ໄປ. ເທີເພິ່ນບອກລະໄປ ເທີເພິ່ນບໍ່ບອກລະບໍ່ໄປ. ໂອ້ ບອກຊິເພິ່ນຫຼາຍແນວແລ້ວ ມັນຈື່ບໍ່ໄດ້ ພໍ່ນີ້ກໍດີ ຈື່ບໍ່ໄດ້ ບອກລູກບອກຫຼານ ເພິ່ນກໍບໍ່ຟັງນີ້ນະ ບອກນີ້ນະ ຂ້ອຍກໍຍອມຕົວນີ້ ແນວລູກແນວຫຼານ. ເຫັນຜິດປົກກະຕິກໍເຫັນບ່ອນແຄມເກົ່າເຂົາໄປເຮັດແຄມຢູ່ຫັ້ນ ເຫັນແຕ່ແຄມເກົ່າເຂົາ ແຄມໃໝ່ດຽວບໍ່ເຫັນແລ້ວ. ຫຼັກໆ ພວກທີ່ໄປຕັ້ງແຄມນີ້ ເຂົາໄປຫາສັດປ່າ ຫຼືວ່າໄປຫາຕັດໄມ້ຫຍັງແບບນີ້? ໄປຫາສັດປ່າ ຕັດໄມ້ເຂົາໄປຂຶ້ນຕັດຢູ່ດົງຢູ່ອັນພູໃຫຍ່ພຸ້ນ ເຂົາໄປຂຶ້ນ ເຂົາອັນເອົາມາບໍ່ໄດ້. ຕົວນີ້ມັນບໍ່ມີແລ້ວນະ ແຂກເຂົາເຈົ້າມານີ້ບໍ່ມີແລ້ວ ບໍ່ມີໃຜໄປແລ້ວ. ມີຄວາມເຂົ້າໃຈກ່ຽວກັບການລົງມາຂອງເຂົາເຈົ້າບໍ່? ເຂົ້າໃຈ ແຕ່ວ່າອະນຸລັກສັດປ່າເວັ້ນ ຄືມັນແຜ່ພັນ ແບບໃຫ້ຊັ້ນລູກເຫັນຫຼານ ເກີດມາຢ່າລຸ້ນເຫັນ.